ໂອ້ ກໍຄືທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງເຄີຍຊ່ອຍນະ ເພິ່ນເບິດງົບແລ້ວ. ກະວ່າເບິດງົບຫັ້ນແຫຼະ ຄັງໄປ ເພິ່ນກໍວ່າໃຫ້ລໍອີກ ເພິ່ນວ່າ. ລໍອີກ ລໍອີກ ລໍໄປເບິ່ງ. ເຮົາຊິຖ້າເພິ່ນຫຼາຍ ເຮົາກະເມື່ອຍຖ້າແລ້ວ ກັນຊິວ່າໄດ້ນະ. ຖ້າເພິ່ນກໍຖ້າ ເປັນປີແລ້ວ. ຖ້າເປັນ ມີແຕ່ຖ້າກັບຖ້າໂລດ ເຮົາຜູ້ຢູ່ຕູບນັ້ນບໍ່ມີເຮົາບ່ອນນອນ. ເອີ ມັນນ້ອຍ. ເທົ່າໃດສະຈ້າງຊ່າງນີ້? ໂອ້ຍ ກໍຫາເບິ່ງເນາະ ຄັນວ່າຈ້າງ ຈະຝົນຫົວ ແທ້ ເຮົາກໍບໍ່ມີເງິນຫັ້ນນະ ເຮົາກໍຕ່າງຂໍເຫື່ອຂໍແຮງນຳເພິ່ນນຳ. ກໍລ້ານຫ້າ ກວ່າໄດ້ແມ່ນບໍ່? ເທົ່າໃດສາວຝົນ? ເອົາ ເວົ້າງ່າຍໆ ເປັນເຄິ່ງໜຶ່ງພຸ້ນແຫຼະ ເພາະວ່າກໍ່ນີ້ ກໍ່ນີ້ ແລ້ວກໍຂັ້ນອີກ 3 ລ້ານບໍ່? ໂອ້. ສະບາຍດີ FC ເບິດສູ່ຜູ້ສູ່ຄົນເດີເນາະ ພໍ່ແມ່ພີ່ນ້ອງ FC ຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະທາງສາວນວນກະຊິເຂົ້າໄປຫາທາງຄອບຄົວພໍ່ນ້ອງມີເນາະ ພໍ່ແມ່ພີ່ນ້ອງເນາະ. ກະຄືວັນກ່ອນເນາະ ເພິ່ນກະຂໍຄວາມຊ່ວຍເຫຼືອ ພໍ່ແມ່ພີ່ນ້ອງເອີຍ ກະເວົ້າງ່າຍໆເນາະ. ຄືວ່າທາງສາວນວນນີ້ກໍຢາກເວົ້າຕົງແດ່ເນາະ ພີ່ນ້ອງເນາະ. ສ່ວນຫຼາຍມັນ ຂອງມັນບໍ່ໄດ້ໜັກໜາ ເຮົາກໍເວົ້າອອກຕາມຕົງ ພີ່ນ້ອງເອີຍເນາະ. ແຕ່ຂອງມັນໜັກໜາ ເຮົາກໍບໍ່ຄວນອອກມາເວົ້າ ຄືວ່ານະ ພີ່ນ້ອງເອີຍ. ກະທີ່ນີ້ແຫຼະ ເພິ່ນເຫັນທາງສາວນວນຢູ່ບ້ານນ້ອງສົ້ມໂອເນາະ ເພິ່ນກໍໄດ້ຂໍຄວາມຊ່ວຍເຫຼືອວ່າ ຢາກໃຫ້ມາດິນມາຫົວນຳເພິ່ນເນາະ ຢາກໃຫ້ທາງສາວນວນໄປອັບເດດ ກະຢາກມີເນາະ ພີ່ນ້ອງເນາະ ຢາກໄດ້ເຮືອນໄດ້ຊານແຫຼະ ທາງເພິ່ນກໍໄດ້. ພີ່ນ້ອງເອີຍ ເປີດພາບມາເນາະ ຝົນຟ້າອາກາດງົນເມກສວຍງາມ ພີ່ນ້ອງເອີຍ ມື້ນີ້. ໂດຍ ກິນ ກິນ ຕູ້ເອີຍ ກິນ ກິນ. ເນາະ ພີ່ນ້ອງເອີຍ ໂອ້ ເນາະ ສາຍນີ້ກໍຄືເວົ້າຫັ້ນແຫຼະ ພີ່ນ້ອງ ຫຼາຍໝ່ອງຫຼາຍທີ່ ຫຼາຍເຮືອນຫຼາຍຊານເນາະ ເຂດນີ້ກໍຖືວ່າອົບອຸ່ນເນາະ ພີ່ນ້ອງເນາະ ພໍຢູ່ພໍເຊົາຄືວ່ານະເນາະ. ປ້າເນາະ ພີ່ນ້ອງ ມາເບິ່ງເຮືອນເພິ່ນ ກໍຫຼັງໃຫຍ່ແຫຼະ ພີ່ນ້ອງເນາະ ທາງເຮືອນເພິ່ນນີ້ຫຼັງໃຫຍ່ພໍສົມຄວນ. ເນາະ ເຂົ້າໄປຢ້ຽມໄປຢາມເພິ່ນກ່ອນ ພີ່ນ້ອງເອີຍ. ໂອ້ຍເນາະ ແຕ່ທາງສາວນວນກະມາຢູ່ ພີ່ນ້ອງເອີຍ ແຕ່ບໍ່ໄດ້ເຂົ້າຮອດດຶກໆໃນໆເນາະ. ເພິ່ນໄດ້ຍິນແຕ່ເພິ່ນບອກມື້ນັ້ນລະ ມື້ນີ້ກະມາສາຍນີ້ກະເລີຍຊິແວະຫາເພິ່ນ ພີ່ນ້ອງເອີຍ. ເນາະ ໂອ້ ໂຕ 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 ເນາະ ມາເບິ່ງໃກ້ໆ ໂຕ ໂດຍ ຫຼັງໃຫຍ່ອີ່ຫຼີອັນນີ້. ໂອ້ຍ ໃຫຍ່ແຫຼະ ມັນຈັ່ງບໍ່ແລ້ວ. ເຮີ ຈ້າງຊ່າງມາແຕ່ໃສອັນນີ້? ຮະ? ໂອ້ຍ ຊ່າງນີ້ແຫຼະ ຊ່າງໃກ້ໆກັນນີ້ແຫຼະເນາະ. ໂອ້ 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 ເຮັດຖ້າຜົວ ເຮັດຖ້າຜົວ ເຮັດຖ້າຜົວເພິ່ນ. ຜົວເພິ່ນມາກິນເຂົ້າ. ເປັນຈັ່ງໃດ? ຮະ? ມາແຕ່ທາງໃດອັນນີ້? ມາແຕ່ທາງໃດແຫຼະ. ເຮັດເອງບໍ່? ໂດຍ. ເອີ ຢືມເງິນມາເຮັດ. ຢືມເງິນມາເຮັດ. ໂດຍ. ໂອ້ຍ ດີເດ້ເນາະສາວຝົນ. ເອີ ມີຜູ້ໃຫ້ຢືມ. ໂຢ ຢືມກໍຈັກຍາມໃດ ອັນຊີວິດເຂົາເຈົ້າເນາະ ຫາໃຊ້ກໍໄດ້. ດີໃດ໋ ຍັງມີຄົນໃຫ້ຢືມຫະ. ຢືມກັບລູກສາວເພິ່ນພຸ້ນແຫຼະ ເຮັດວຽກ. ຢືມກັບລູກສາວພຸ້ນແຫຼະ. ໂອ້ ລູກສາວເຈົ້າເອງ. ໂດຍ. ຮະ ມັນບໍ່ແມ່ນຜູ້ອື່ນຜູ້ໄກເນາະ. ລູກສາວຢືມ ບໍ່ແມ່ນ. ໂອ້ ລູກສາວຢືມ. ໂດຍ. ຢືມມາໃຫ້ແມ່. ຢືມມາໃຫ້ແມ່. ກໍບໍ່ຫຼາຍດອກ ຢືມ 10 ລ້ານ. ໂອ້ ເຮັດສ່ຳເງິນເຮົານີ້ແຫຼະ ເຮົາ ເງິນເຮົາພຽງພໍສ່ຳໃດເຮົາກໍເອົາສ່ຳນັ້ນ. ເຮົາບໍ່ມີ. ດຽວອອກດອກເທົ່າໃດລະບັດນີ້? ເຮົາບໍ່ຮູ້ໄດ໋. ນຳເຂົາເຈົ້າ ຄືຊິບໍ່ໄດ້ອອກນຳເຮົາເອງ. ອອກຢູ່ນະ. ອອກບໍ່? ເພາະວ່າເງິນເພິ່ນໝູນວຽນເນາະ. ເພິ່ນຫັກເດືອນເທົ່າໃດ ເດືອນ 2 ລ້ານເດ້ເພິ່ນຫັກ. ກະໄຄຢູ່. ເງິນເດືອນເທົ່າໃດຊະ? ກະບໍ່ຫຼາຍ ເງິນເດືອນກະ 3 ລ້ານ 3 ລ້ານ 5. ອັນນີ້ກໍໄດ້ເກັບຢູ່ເດ້ ລ້ານຫ້າ. ຄ່າລົດອີກເດ້ ຄ່າລົດກໍລ້ານເຈັດ. ເອົາ ກໍສອງຄົນນະວ່າຫາເງິນ. ຜູ້ດຽວ. ຜູ້ດຽວບໍ່? ໃນນີ້ກະເພິ່ນເອົາລູກເພິ່ນ. ຜູ້ຍິງຜູ້ຊາຍລູກເພິ່ນນະ? ຜູ້ຊາຍ. ອັນນີ້ຄືຊິກໍ່ຫ້ອງນອນຢູ່ສາກ່ອນບໍ່? ກໍ່ຫ້ອງນອນຢູ່ສາກ່ອນ ມັນ ໂອ້ຍ ຢູ່ຕູ້ເນາະ ມັນບໍ່ເບິດກັນເດ້ ຝົນຕົກໂດປຽກເບິດ. ກວ້າງຄັກກວ້າງແນ່ອີ່ຫຼີ. ມື້ໃດຝົນຕົກນັ່ງຢູ່ ບໍ່ໄດ້ນອນສອດແຈ້ງ. ສ່ຳເຮືອນຈັກຫຼັງສາວຝົນ ເຈົ້າກະວ່າ? ສອງຫຼັງ. ສອງຫຼັງຍັງໃຫຍ່ຢູ່ໃດ໋. ສອງຫຼັງແລ້ວເນາະ. ສອງຫຼັງເຄິ່ງເນາະ. ສອງຫຼັງ. ປາດໂທ້. ໂອ້ ກໍຄືທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງເຄີຍຊ່ອຍນະ ເພິ່ນເບິດງົບແລ້ວ. ກະວ່າເບິດງົບຫັ້ນແຫຼະ ຄັ້ງໄປ ເພິ່ນກໍວ່າໃຫ້ລໍອີກ ເພິ່ນວ່າ. ລໍອີກ. ລໍອີກ ລໍໄປເບິ່ງ. ເຮົາຊິຖ້າເພິ່ນຫຼາຍ ເຮົາກະເມື່ອຍຖ້າແລ້ວ ກັນຊິວ່າໄດ້ເນາະ. ຖ້າເພິ່ນກໍຖ້າ ເປັນປີເລີຍ. ຖ້າເປັນ ມີແຕ່ຖ້າກັບຖ້າໂລດ ເຮົາຜູ້ຢູ່ຕູບນັ້ນບໍ່ມີເຮົາບ່ອນນອນ. ເອີ ມັນນ້ອຍເນາະ. ແມ່ນ ມັນຫອມ. ເຮົາຢາກຍ້າຍຂຶ້ນມາຢູ່. ພໍໄດ້ອັນນີ້ແດ່. ມັນກໍໄດ້ ອັນຄືອັນເຮືອນນ້ອງເຕ້ຍນີ້ກັບເຮືອນເຈົ້າ ໃຜເຮັດກ່ອນວະ? ເຮືອນເຈົ້າບໍ່? ເຮືອນຂ້ອຍແຫຼະເຮັດ ເຮືອນນ້ອງເຕ້ຍເຮັດນຳຫຼັງ. ເຮືອນນ້ອງເຕ້ຍ ລາວເຮັດກ່ອນເຮືອນເຮົາ. ບໍ່ ເຮັດກ່ອນເຮືອນ ຕັ້ງກ່ອນເຮືອນນາງສົນອີກນະ. ຕັ້ງກ່ອນເຮືອນນ້ອງໂມອີກ. ຕັ້ງມື້ຕັ້ງພໍດີມື້ຂຶ້ນເຮືອນນ້ອງເມເລີຍ. ໂອ້ ຊັ້ນບໍ່? ແມ່ນ. ຖືວ່າເຫິງເຕີບແລ້ວເນາະ. ຕັ້ງເສົານີ້ພໍດີມື້ຂຶ້ນເຮືອນນ້ອງເມເລີຍ. ຕັ້ງເສົາເຮືອນ. ເອົາ ຜົວຈະໄປໃສຊະ? ຢູ່ໃນ. ເປັນແນວໃດ ຄືວ່າໄດ້ຍິນຂ່າວວ່າອີ່ຫຍັງເກາະ ຕົກເຮືອນບໍ່ ອີ່ສັງເກາະ? ຕົກຫຼັງຄາ. ເອີ ຕົກຫຼັງຄາ. ໄປຮັບເໝົາ ຮັບເໝົາກໍບໍ່ໄດ້ເງິນຊ້ຳດອກ. ເອົ້າ ເຈັບຊ້ຳ. ຈ່າຍຄ່າຍົມຄ່າຢາກໍເບິດຊ້ຳເງິນນະ. ເງິນລ້ານດຽວເນາະ. ເອົາມາແຕ່ໃສ ຈ່າຍຄ່າຢາກະ 750,000 ເລີຍ. ບາດນີ້ລຸງນ້ອຍໄປເຮັດນຳອີກເດ້. ກໍໄດ້ໃຫ້ລາວ ຈ້າງເປັນລູກມືບໍ່? ແມ່ນ ກໍ ໂອ້ ບໍ່ໄດ້ເປັນລູກມື ແລ້ວກໍໄປແບບວ່າໄປເຮັດນຳກັນ. ໜ້ອຍຫຼືຫຼາຍກໍປັນກັນຫັ້ນນະ. ບາດນີ້ລຸງນ້ອຍລາວກໍຊ່ອຍແດ່ ລາວກໍຊ່ອຍແດ່. ເທົ່າໃດສະຈ້າງຊ່າງນີ້? ໂອ້ຍ ກໍຫາເບິ່ງເນາະ ຄັນວ່າຈ້າງ ຈະພົນຫົວ ແທ້ກໍເຮົາກໍບໍ່ມີເງິນຫັ້ນນະ. ເອີ ເຮົາກໍຕ່າງຂໍເຫື່ອຂໍແຮງນຳເພິ່ນນຳ. ກໍລ້ານຫ້າ. ໂອ້ຍ ເນາະ ດີໄປເບິດເດ້ນີ້ເນາະ. ເອີ ດີແລ້ວ ເອີ ຕ່າງຊ່ອຍກັນຄືວ່າແຫຼະ. ເຮົາບໍ່ມີ ເຮົາກໍຕ່າງ ເຮົາຕ້ອງເອົາອີ່ຫຼີ ມັນກໍ ກວ່າໄດ້ແມ່ນບໍ່? ເທົ່າໃດສາວຝົນ? ເອົາ ເວົ້າງ່າຍໆ ໂອ້ຍ ເປັນເຄິ່ງໜຶ່ງພຸ້ນແຫຼະ ເພາະວ່າກໍ່ນີ້ ກໍ່ນີ້ ແລ້ວກໍຂັ້ນອີກ 3 ລ້ານບໍ່? ເອີ ໂອ້ ເຮົາບໍ່ມີ ເຮົາກໍຂໍເພິ່ນ. ຂໍເຫື່ອຂໍແຮງ ນຳກັນ ເຮົາກໍເຫັນລາວ ລາວຢູ່ຕູບນີ້ ເວລາຝົນຕົກກໍຝົນຫົວວ່າຊັ້ນຊະ. ກໍ່ຢ່າງດຽວຢ່າບໍ່ ຫຼືວ່າທັງກໍ່ທັງສາບນີ້? ກໍ່ຢ່າງດຽວ ບໍ່ໄດ້ສາບດອກ. ມັນບໍ່ມີເງິນ ເວົ້ານຳເງິນນີ້ແຫຼະ ເຮົາເນາະ ບໍ່ພຽງພໍ. ມີແຕ່ກໍ່ໄດ້ສ່ຳນີ້ແລ້ວກໍຂຶ້ນນະ ຂຶ້ນຢູ່ ຢູ່ສາກ່ອນ ຢູ່ສາກ່ອນ. ແຕ່ວ່າບໍ່ໄດ້ຮົ່ວບໍ່ ຫຼືວ່າແນວໃດ? ຮົ່ວ ຮົ່ວບໍ່? ແມ່ນ. ໂອ້ ຮົ່ວທົ່ວເບິດກາງເຮືອນນີ້. ອ້າວ ໃຫ້ເພິ່ນມາແກ້ໄຂ ເພິ່ນກໍວ່າໃຫ້ຂຶ້ນເອງ. ຈັກຊິນອນໄດ້ບາດນີ້ ຊິວ່າແນວໃດຊະ? ເຮົາໄປບອກແລ້ວ ເຮົາວ່າໄປແກ້ໄຂໃຫ້ແດ່ເດີ ເຮືອນນະມັນຮົ່ວ. ເພິ່ນວ່າຂຶ້ນຢາເອງໂລດ ເພິ່ນວ່າ. ບອກຊ່າງບໍ່? ບອກຊ່າງ. ເອີໆ ເພິ່ນພັດໃຫ້ເຮົາຂຶ້ນເຮັດເອງຫັ້ນນະ. ອ້າວ ເຮົາລະບໍ່ຢາກໃຫ້ຂຶ້ນ ເພາະວ່າຜົວເຮົາຫັ້ນຕົກເທື່ອໜຶ່ງແລ້ວ ເຮົາລະຢ້ານ. ເຮົາລະບໍ່ຢາກໃຫ້ຂຶ້ນ ອີກຢ່າງໜຶ່ງເຮົາກໍຈ້າງຫັ້ນນະເນາະ. ເຮົາຈ້າງເບິດອັນນັ້ນແຫຼະ. ຄືເວົ້າແຫຼະເນາະ ສາວຝົນ ເຮົາບໍ່ໄດ້ມີສັນຍາກັນເນາະ. ເອີ ເຮືອນຊານລານແປ້ນ ສຸດສ່ຳນີ້ເພິ່ນໄດ້ໄປແລ້ວ ບໍ່ໄດ້ກັບມາແລ້ວເນາະ. ຍາກໃດ໋ ບາດນີ້ນັອດແຖວເທິງນີ້ກໍຍັງຈັບບໍ່ໄດ້ເບິດ. ເງິນກໍໃຊ້ເບິດແຫຼະເນາະ. ເອີ ນັອດແຖວເທິງນີ້ກໍຍັງບໍ່ໄດ້ຈັບນີ້ ຕົວນີ້. ເບິດແລ້ວເນາະ. ຍັງອັນນັ້ນ ບາດນີ້ເຮົາຊິເອົາເຄື່ອງມືຢູ່ໃສມາຍິງນັອດບາດ ເຮົາບໍ່ແມ່ນຊ່າງ. ຄຳວ່າໃຫ້ເຮົາເຮັດເອງຫັ້ນນະ. ຖ້າເວົ້າອັນນີ້ນະ ແບບວ່າບໍ່ໄດ້ໃສ່ແບບລູກຢາງບໍ່ ຫຼືວ່າແນວໃດ? ບໍ່ໄດ້ໃສ່. ຫຼັງຄາເຫຼັກຕ້ອງໄດ້ຍິງຊິລິໂຄນເດ້ຊັ້ນ. ບໍ່ຄືຫຼັງຄາໄມ້. ຂອງຂ້ອຍເບິດຫ້າຫຼອດເຮືອນຂ້ອຍນະ. ແມ່ນ ຕ້ອງໄດ້ຍິງຊິລິໂຄນ. ຫຼັງຄາເຫຼັກບໍ່? ບໍ່ ຫຼັງຄາໄມ້ນີ້ກໍຍັງຮົ່ວ. ເອີ ໂອ້ ເນາະ ມັນກໍຊິເປັນຕາຢູ່ຕາເຊົາຊະບາດນີ້. ມີແຕ່ເຮັດຖ້າເພິ່ນນີ້ແຫຼະ ເພິ່ນມີງົບຍາມໃດກໍເພິ່ນຊ່ອຍ. ອັນນີ້ກໍຍັງບໍ່ໄດ້ໃສ່ນີ້ນະ. ໂອ້ ແບບອັນອັດທວນນີ້ນະ. ນັ້ນແຫຼະ ມີຢູ່ອັນແນວອັດນະ ເພິ່ນຫາກບໍ່ອັດ ເພິ່ນຫາກບໍ່. ຖ້າວ່າອັດນີ້ ເອົາໄມ້ເຊີຣາອັດນີ້ເນາະ. ບໍ່. ຮະ ເອົາຫຍັງເດ້? ສັງກະສີ. ສັງກະສີແຜ່ນລຽບພຸ້ນ. ໂອ້. ເພິ່ນເອົາມາແລ້ວສອງກໍ້. ຮະ ດີເດ້. ເພິ່ນຫາກບໍ່ໃສ່ໃຫ້. ເອີ ຕ້ອງຈ້າງຊ່າງຂຶ້ນໄປອີກເນາະ. ກໍໄດ້ຈ້າງອີກ. ຈ້າງເຮົາກໍບໍ່ມີເງິນນີ້ແຫຼະ ຈັກຊິເຮັດແນວໃດ. ໂອ້ ຂ້ອຍກໍວ່າຢູ່ ຂ້ອຍເຫັນເຮືອນເຈົ້າຫຼັງໃຫຍ່ ຂ້ອຍຄິດຢູ່ວ່າ ຊິແລ້ວຢູ່ບໍ່ ຄິດໃນໃຈຂ້ອຍຫັ້ນນະ ເພາະວ່າມັນຫຼັງໃຫຍ່ເກີນຫັ້ນນະເນາະ. ບັດນີ້ມັນເປັນໂຄງຮ່າງ ບັດໂຄງຮ່າງເຫຼັກ ບັດມັນບໍ່ແມ່ນໄມ້ ບາດນີ້ ໂອ້ ມັນໜັກເດ້ເລື່ອງເຫຼັກນີ້ ເບິດນຳເຫຼັກນີ້ກໍຫຼາຍເຕີບ ຂ້ອຍເບິ່ງນີ້. ກໍຫຼາຍເຕີບຢູ່. ຖ້າຮົ່ວຕ້ອງເອົາຊິລິໂຄນຂຶ້ນໄປຢາຍນີ້ ຢາຍຕາມນັອດຕາມຮູຕະປູ. ອັນນີ້ວ່າຊິຊື້ມາໃຫ້ເພິ່ນຂຶ້ນຢາຍຢູ່. ຍັງບໍ່ທັນໄດ້ໄປຊື້. ແຕ່ອັນນີ້ເດ້ຊະ ທາງນີ້ມັນຍັງບໍ່ໄດ້ອັດບໍ່ ທາງເທິງ? ບໍ່ໄດ້ອັດ. ແຕ່ກໍນັອດກໍຍັງບໍ່ໄດ້ໜີບໄດ້ ອັນສັງກະສີສົ້ນເທິງນີ້. ເອົ້າ. ສຸດເລີຍ ຍັງສຸດເລັ່ງເລີຍ ຍັງບໍ່ໄດ້ຍິງນັອດໃສ່. ແຕ່ວ່າລົມມາກໍດັງປອກ ແບບວ່າສາມຫ້ອງເດີນະ ສາວຝົນເຮັດນີ້ແມ່ນບໍ່? ສອງນະ. ຮະ? ຕົວນີ້ລາວເຮັດລວມເລີຍ. ໂອ້ ຕົວນີ້ສອງ. ໂອ້ ຂັ້ນແຕ່ກາງ ລວມເລີຍ ຂັ້ນແຕ່ຕົງນີ້. ນອນໄປເລີຍນະ. ເອົາເທພື້ນແລ້ວກໍນອນ. ແມ່ນ. ເທພື້ນແລ້ວກໍນອນ. ມັນຍາກ ເຮົາບໍ່ມີເງິນເດ້ ເງິນເຮົາບໍ່ພຽງພໍ. ຢູ່ ທຳມະດາແຫຼະ. ຢືມໝູ່ມາກະ ເວົ້າເລື່ອງເງິນນີ້ມັນຍາກແທ້ໆເດ້ເນາະ ສາວຝົນເນາະ. ແມ່ນນະ. ຄັນຫາຕາຕີແທ້ຍັງບໍ່ຢາກໄດ້ເດ້ເລື່ອງເງິນນີ້ ຄ້າຍໆມັນຍ່າງໜີເຮົາຄືຫຍັງນີ້. ນັ້ນແຫຼະ ຈະວ່າໃຫ້ໄປຫາເພິ່ນ ຂໍເຫື່ອຂໍແຮງນຳເພິ່ນນີ້ແຫຼະ ໃຫ້ເພິ່ນມາຊ່ອຍວ່າ. ພໍໄດ້ຂຶ້ນຢູ່ ເພິ່ນກໍອີ່ຕົນສົງສານ ເພິ່ນກໍມາເຮັດໃຫ້. ອັນຊ່ຳລ້ານຫ້ານັ້ນ ເຂົາເຈົ້າກໍບໍ່ເອົາແລ້ວ. ແມ່ນໆໆ. ເຮົາກໍເຮັດໄດ້ ເຮົາກໍບໍ່ມີ ຂໍ. ໂອ້ຍ ຕົກແລ້ວເລີຍ. ໃຫ້ແຕ່ມັນເຢັນສະບາຍເນາະ ເຢັນກໍໄປນຳແລ້ວກໍເຢັນນີ້ ຈ່ວຍໆ. ໃຫ້ແຕ່ມັນບໍ່ແດດ ມັນແດດກໍຈັ່ງເບິ່ງຫັ້ນແຫຼະ. ເອີ ເນາະ. ຈິງເນາະ. ເອົາ ດີແຫຼະ ຜູ້ໃກ້ກໍຊິໄດ້ມີງານມີການເຮັດແດ່ ມີເງິນບັດໜ້າກະສາຍລ້ວນເນາະ ສາວຝົນ. ໄດ້ຢູ່ ແກ້ໄຂນະໄດ້ຢູ່. ແກ້ໄຂນຳເລັກນຳນ້ອຍໄດ້ເນາະ. ອັນນີ້ກໍຜົວເຮັດຜູ້ດຽວ. ອັນນີ້ກໍມາຂົນດິນບລັອກດິນແບັກໃຫ້ເພິ່ນນີ້ແລ້ວ. ກໍຍັງດີເຈົ້າຍັງມີບລັອກໃດ໋. ແມ່ນ. ເອີ ເຈົ້າກໍ ໄດ້ ຍັງມີບລັອກມີປູນ. ກັບຫີນຊາຍເດ້. ໂອ້ ປູນກໍມີ ເຈົ້າບໍ່ໄດ້ຊື້ປູນນີ້? ປູນນະບໍ່ໄດ້ຊື້. ໂອ້ ເພິ່ນຊື້ມາໃຫ້ແຕ່ມຸງເຮືອນແລກພຸ້ນແຫຼະ ໂຕ. ແລ້ວບັດນີ້ລະກະຫີນກັບຊາຍກໍຍັງເຫຼືອເດ້. ກໍຍັງ ເຮົາກໍ ໂອ້ຍ ເນາະ ບໍ່ໄດ້ຢູ່ສາກ່ອນ. ກໍຖືວ່າຫັ້ນແຫຼະ ມັນ ຄຳຖາເພິ່ນກໍຈັກຍາມໃດເພິ່ນຊິໄດ້ງົບມາເຮັດໃຫ້ເຮົາກໍ ເຮົາກໍບໍ່ມີບ່ອນນອນ. ມີແຕ່ຄຳວ່າລໍຢ່າງດຽວຫັ້ນແຫຼະເນາະ. 2 ປີແລ້ວ. ແຕ່ວ່າລໍ ສ່ຳຜູ້ບ່າວລໍຜູ້ສາວບໍ່? ມື້ໃດຊິຕົກລົງສູ່ຂໍວະ? ມື້ໃດຊິມາ? ເອີ ມີແຕ່ໃຫ້ຂ້ອຍລໍ ລໍ ອົດບໍ່ໄດ້ແລ້ວເນາະ ເອົາໃໝ່ຊະ. ເອີ ຜູ້ປຽກກໍປຽກຢູ່ເນາະ ນອນແໝບນ້ຳຢູ່ ມື້ໃດຝົນຕົກກໍໄດ້. ຫ້າຄົນຫົກຄົນຕິ? ຫ້າຄົນຫົກຄົນແຍ່ຂີ້ກັນຢູ່. ຕາຍ ພາກັນນັ່ງຄຸງໝົກຄຸງໝົກຢູ່. ກໍຍັງດີວ່າອັນທາງສາມີເພິ່ນກໍໄປຢູ່ນຳລູກຜົວເນາະ. ແຕ່ເພິ່ນມາຢູ່ນີ້ມັນແຮງບໍ່ມີໝ່ອງນອນ. ຖືວ່າເຄື່ອງຂອງນຳໝ່ອງນັ້ນໂຍກຍ້າຍມາເບິດແລ້ວແມ່ນບໍ່? ກໍຍັງບໍ່ເບິດແລ້ວ ຍັງເສື້ອໃຫຍ່ສອງ ໂອ້ ຍັງເສື້ອໃຫຍ່ສອງເຄື່ອງ. ເຄື່ອງນຸ່ງຂອງຖືຫັ້ນແຫຼະ ຍັງເຕັມຢູ່ພຸ້ນແຫຼະ. ມາກໍບໍ່ມີໝ່ອງໄວ້ເນາະ. ຖ້ວຍກໍຍັງກະເຂ່ງໜຶ່ງແຫຼະ ຈານຈີນນັ້ນແຫຼະ. ແຕ່ວ່ານອນນີ້ເນາະ. ບໍ່ມີບ່ອນໄວ້ ມາແຕ່ພໍໄດ້ໃຊ້. ເສື້ອໃຫຍ່ກັບເສື້ອເຂົາເຈົ້າເອົາໃຫ້ ບໍ່ໄດ້ນອນ. ເສື້ອກໍນອນກວ່າແລ້ວ. ເຂົາເຈົ້າເອົາໃຫ້ກໍໄດ້ ບໍ່ໄດ້ນອນ ມັນກໍຂາດເດ້. ຍັງດີຢູ່ ໄປຢູ່ຫັ້ນ. ຄົວຈະແລ້ວແລ້ວບໍ່ ສາວຝົນເຈົ້ານະ? ຍັງໂບກຝາໜຶ່ງ ຍັງຝາໜຶ່ງໂຈະ. ໂອ້ ປະກ່ອນເນາະ. ປະກ່ອນ ເພິ່ນມາເຮັດໃຫ້ກ່ອນ. ປະປະຕູຍັງກໍແລ້ວແລ້ວ. ເພາະວ່າຢາກຂຶ້ນກ່ອນເຂົ້າພັນສານີ້ນະ. ໂອ້ ເອີ ແມ່ນຄວາມເຈົ້າຫັ້ນແຫຼະ. ໂອ້ຍ ທັນຢູ່ດອກ ທັນຢູ່ ຍັງເຫິງຢູ່. ໂຈະກ່ອນ ໂຈະ ເຮັດໃຫ້ກ່ອນ. ແລ້ວກໍເທພື້ນກ້ຽງໆ ພໍໄດ້ປູເສື່ອສາດນອນເນາະ. ເອົາ ເຮັດໄດ້ເຮັດໄປ ພໍໄດ້ຊົນສາກ່ອນ ຕາມມີຕາມເກີດ. ໄປ ພໍໄດ້ຊົນນີ້ແຫຼະ. ຄືວ່າທາງນີ້ບໍ່ໄດ້ໃສ່ປະຕູນີ້ເນາະ ແບບອັດຂຶ້ນເລີຍ. ອັດຂຶ້ນເລີຍ. ເທກໍຊິເທເອົາແຕ່ຫ້ອງຊຸມນີ້ນະ ຊຸມນັ້ນນະຍັງບໍ່ໄດ້ເທດອກ. ຕາມງົບ ຕາມງົບເນາະ. ປົກກະຕິແຫຼະ ຄືເວົ້າແຫຼະ ບໍ່ມີເງິນເຮົາກໍເຮັດຫຍັງບໍ່ໄດ້ ມັນຍາກນຳເງິນທຸກສິ່ງທຸກຢ່າງ. ແຕ່ດິນໂຕນີ້ກໍບໍ່ມີເລີຍ ຫ້ອງນີ້ເນາະ. ບໍ່ມີຫ້ອງ. ເບິດຫຼາຍໂລດເຕີບໄດ໋ ເບິ່ງດິນນີ້ກະ ເທົ່າໃດ 45 ໂລດ 46 ໂລດເດ້. ປາດໂຕເນາະ ກໍມັນສູງແດ່ເນາະ ແອວກໍເນາະ. ແຕ່ກີ້ເວົ້າກັນວ່າປະມານ 30 ນີ້ແຫຼະ 32 ມາແລ້ວພັດສັ່ງມາ ສັ່ງມາ ມັນໂລດຮອດ 46 ໂລດ. ເຂົາເຈົ້າຂັ້ນນະ ຂັ້ນເຮືອນຄົວນະ ຂັ້ນຕົວນັ້ນນະ ຫ້ອງໜຶ່ງ ເຫັນບໍ່? ຄັກເດ້ນະ ຕົວນະ ຂັ້ນຕົວນະ. ບໍ່ທັນວ່າມີເງິນຢູ່ແລ້ວ ບໍ່ທັນ ກວ້າງຄັກອີ່ຫຼີ. ມັນກໍໂລ່ງແບບໜຶ່ງ ຄືເວົ້າຫັ້ນແຫຼະ ເຮົາແບບເຫຼັກມັນວ່າໄດ້ຫ້ອງກວ້າງເດ້ ບໍ່ຄືໄມ້. ຖ້າວ່າໄມ້ນີ້ເຈົ້າຊິໄດ້ແຕ່ນີ້ນີ້ ໄດ້ແຕ່ຫ້ອງທາງບ່ອນເຈົ້ານັ່ງນີ້ເນາະ. ເພິ່ນກໍວ່າມັນຫຼັງໃຫຍ່ເດ້ ເອົາເຫຼັກຊະ ເພິ່ນວ່າ ຊ່າງກໍໄດ້. ເອົາໄມ້ນະ ມັນຊິບໍ່ໄດ້ ມັນຊິອ່ອນ ເພິ່ນວ່າ. ມັນເດືອເດ້ເນາະ. ເຮັດຫ້ອງເຍີນ. ຂ້ອຍກໍເວົ້າຢູ່. ຂ້ອຍກໍວ່າ ຂ້ອຍຢາກເຮັດເອົາສາມຫ້ອງ ຂໍເຮັດສາມຫ້ອງຊະ. ແຕ່ກີ້ເພິ່ນວ່າເພິ່ນຊິເຮັດໃຫ້ສີ່ຫ້ອງເນາະ. ຂ້ອຍລະວ່າ ບໍ່ເຮັດກະຢ່າ ສີ່ຫ້ອງມັນໃຫຍ່ໂພດ ເຮັດເອົາສາມຫ້ອງນີ້ກໍພໍ. ສາມຫ້ອງນອນວ່າຊັ້ນຊະ. ເພິ່ນກໍວ່າ ບໍ່ ລູກເຈົ້າຫຼາຍ ເພິ່ນວ່າ. ໂອ້ ທີແລກຫັ້ນບໍ່? ແມ່ນ. ລູກເຈົ້າຫຼາຍວ່າ ເຮັດຫ້າຫ້ອງ ຄັນເຮັດສີ່ຫ້ອງບໍ່ໄດ້ເດ້ ຂ້ອຍຊິເຮັດຫ້າຫ້ອງໃຫ້ເລີຍ ເພິ່ນວ່າ. ບາດນີ້ແຫຼະ ເຮັດຫ້າຫ້ອງ ມັນໄດ້ໃຫຍ່ບາດນີ້. ໃຫຍ່ແລ້ວກໍຄືງໍ້ໄດ້ເນາະ. ກາຍໄດ້ຫ້າຫ້ອງນີ້ ເຈົ້ານັບເບິ່ງດູມັນຈັກຫ້ອງນີ້. ເພິ່ນວ່າເຮັດ ກໍຄືງໍ້ແລ້ວບາດນີ້. ໂອ້ ມັນໃຫຍ່ ມັນເບິດຫຼາຍໃດ໋. ເຮົາຄິດນີ້ ຄິດວ່າມັນຊິບໍ່ເບິດຫຼາຍອີ່ຫຍັງກະ ຄວາມຄິດຂອງເຮົາຊື່ໆ. ບັດລົງມືເຮັດແລ້ວ ຈັບອັນນັ້ນໃສ່ອັນນີ້ ຈັບອັນນີ້ໃສ່ອັນນັ້ນ ເຮີມາມັນເບິດຫຼາຍ. ກໍເບິດຫຼາຍແຫຼະ ນະ. ຂອງນ້ອງເມຫະ ນຳຫັ້ນນະ ເບິດ 10 ລ້ານແລ້ວເດ້ ຍັງບໍ່ໄດ້ ຍັງຫຼັງຄາຍັງບໍ່ໄດ້ ເຫັນບໍ່? ຈັກສ່ຳໃດກໍເວົ້າຢູ່ 10 ລ້ານ. ອັນນີ້ເຈົ້າກໍ ໂອ້ ຖ້າໄດ້ກໍ່ນີ້ກໍໄຄຢູ່ ຄືເວົ້າໄດ້ ພໍໄດ້ໃຫ້ລູກຢູ່ ໄຄກວ່າເຮົາລໍເວລາ ເວລາມັນກໍຄືວ່າແນວມັນຊ້າ. ຄຳເຮົາລໍຖ້າເພິ່ນກໍຊ້າ. ຈັກຍາມໃດ ຄືເວົ້າຫັ້ນແຫຼະ. ມີແຕ່ວ່າເຮົາໂທຫາເພິ່ນກໍມີແຕ່ເພິ່ນວ່າໃຫ້ລໍ. ເຈົ້າໂທຫາຜູ້ໃຫຍ່ເລີຍບໍ່? ກະນ້ອງເມຫັ້ນແຫຼະ ແຊັດຫາເພິ່ນ. ໂອ້ ແຊັດຫາເພິ່ນໂດຍຕົງ. ກະເຮົາໂທຫາຕູ້ສິດ ເພິ່ນກໍບໍ່ໄດ້ວ່າແນວໃດ. ເພິ່ນກໍ ກະຄືເວົ້າຫັ້ນແຫຼະ ຖ້າວ່າເວົ້ານຳລາວມັນກໍບໍ່ສຸດເນາະ ມັນຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່. ບາດເຮົາໂທຫາຜູ້ຫຼັກຜູ້ໃຫຍ່ ເພິ່ນພັດວ່າເຮົານະລ່ວງເກີນເພິ່ນ ຕູ້ສິດນະ ເພິ່ນວ່າເຮົານະບໍ່ຜ່ານເພິ່ນກ່ອນ. ໂອ້ ຄັນຜ່ານແລ້ວເພິ່ນກໍບໍ່ວ່າແນວໃດຫັ້ນນະ. ເຮົາກໍບໍ່ຈັກວ່າ ມີແຕ່ລູກຫັ້ນແຫຼະແຊັດຫາເພິ່ນທາງນັ້ນເລີຍ ມັນຍາກເດ້. ເພິ່ນກໍວ່າ ນ້ອງເມກໍແຊັດໄປຫາເພິ່ນ ເພິ່ນກໍວ່າ ອັນ ຊິບໍ່ມີງົບຊ່ອຍແດ່ບໍ່ວ່າ. ເພາະວ່າແມ່ຫັ້ນ ເພິ່ນເຮັດເອົາສອງຫ້ອງ ເພິ່ນຊິເຮັດເອົາສອງຫ້ອງກ່ອນວ່າພໍໄດ້ຢູ່ວ່າ. ເຮັດແນວໃດຝົນຕົກມາກໍບໍ່ມີບ່ອນນອນ. ຄັນມີງົບແລ້ວກໍຢາກໃຫ້ຊ່ອຍແດ່ວ່າ. ເພິ່ນກໍແຊັດມາບອກວ່າ ອັນ ຟັງເບິ່ງທິດໜ້າເດີ ເພິ່ນວ່າຊິໃຫ້ຕູ້ໄຊກັບຕູ້ປະເຫັນມາຊ່ອຍ. ຕູ້ໄຊ ຕູ້ໄຊກັບຕູ້ປະເຫັນ. ໂອ້ ເພິ່ນເຄີຍມາຢູ່ບໍ່? ມາກັບຕູ້ສິດ. ເອີ ຜູ້ສູງໆຫະ ສູງໆ ກັບຜູ້ອັນຈ່ອຍໆ ນ້ອຍໆ ສູງໆ. ຕູ້ໄຊ. ຕູ້ສິດນະເພິ່ນມາແລ້ວ. ເພິ່ນຊິໃຫ້ຕູ້ໄຊກັບຕູ້ກະເລັນມາ. ຟັງເບິ່ງນີ້ແຫຼະ ຄັນເພິ່ນມາກະຊິເວົ້າກັບເພິ່ນໃໝ່. ພໍສາບກະສາບຫັ້ນນະ. ແນວນັ້ນກະຊາບໍ່ໄດ້ອັນທົ່ວເຖິງເບິດ ກະໄດ້ແຕ່ນີ້ເນາະ ເທພື້ນ. ຄັນເງິນເພິ່ນບໍ່ທົ່ວເຖິງກະມີແຕ່ເທພື້ນກັບສາບແລ້ວກະຢານະ. ເພິ່ນຊ່ອຍກະໄດ້. ອັນກະປະໃຫ້ມັນໂລ່ງເລີຍ. ເພາະວ່າເຮົາກະໃຊ້ເງິນເຮົາຢືມກະມັນບໍ່ພໍເດ້. ໂຍ ຢືມເຂົາອະ ສົມມຸດວ່າອອກດອກບົກດອກເບ້ຍເຮົາມັນແຮ່ງໜັກບາດນີ້. ອອກຫັ້ນແຫຼະ. ເອີ ກໍຄືເວົ້າຫັ້ນແຫຼະ ມັນກໍເຮັດຕາມມີຕາມເກີດ ຄືວ່າຖ້າເຮົາໄປບືນສູ້ໄດ້ກໍເປັນໜີ້ເປັນສິນຫຼາຍ ຄືເວົ້າຫັ້ນແຫຼະ. ຫ້ອງນີ້ນະກໍຫົວຫ້າປ່ອງພຸ້ນເດ້ນີ້. ສອງຫ້ອງຫ້າປ່ອງ. ແລ້ວບັດນີ້ທາງນັ້ນອີກເດ້ ກໍຫົວໄປຈົນສຸດ. 12 ປ່ອງນະ ຫົວນະ. 12 ປ່ອງ ໃນນີ້ກໍຫົວ. ເອີ ມັນກໍບໍ່ຫຼາຍປານໃດຊະ 12 ປ່ອງ ຈັບຈຸດມັນໄດ້ຢູ່ແມ່ນບໍ່? ຈັບຈຸດໄດ້ຢູ່ ມັນກໍເປັນອັນນັ້ນ. ໂອ້ ແຕ່ກໍສັງເກດບໍ່ໄດ້ດອກຂ້ອຍວ່າ ຖ້າຂຶ້ນຫຼັງຄາຫຼັງມັນແລ້ວກໍບໍ່ຮູ້ວ່າມັນຮົ່ວຢູ່ໃສ. ມັນຫາກຊິໄດ້ຈອດໄປຕາມນັອດ ເບິດເລີຍແຫຼະ. ຄັນເຮົາບໍ່ເຮັດແນວນັ້ນມັນກໍບໍ່ຮູ້ເດ້. ແມ່ນໆ ມັນຊິຮົ່ວໝ່ອງໃດໝ່ອງໃດ. ເພາະວ່າແລ້ວເຮົາເຈາະເຫຼັກເນາະ ເຈາະເຫຼັກສັງສີ ບາດເຫຼັກຄືກັນ ແຕ່ມັນເຈາະມາໃສ່ເຫຼັກບາດ ຮູເລັກນ້ອຍມັນກໍຮົ່ວຊຶມ ຄືເວົ້າແນະ. ເພິ່ນກໍວ່າ ເອົ້າ ຄືວ່າຮົ່ວວ່າ ເຮົາບໍ່ຮົ່ວນະ ເພິ່ນວ່າ. ໂອ້ ບໍ່ຮົ່ວແລ້ວ ເຮືອນກ່ອນລະມັນຮົ່ວວ່າ. ແລ້ວຢາກໃຫ້ໄປແກ້ໄຂໃຫ້ແດ່ວ່າ. ເພິ່ນລະວ່າ ເອີ ຂ້ອຍບໍ່ມີເວລາ ເພິ່ນວ່າ ບໍ່ມີເວລາເລີຍ ມີແຕ່ເຈົ້າຊື້ມາແລ້ວຂຶ້ນຢາເອງເດີ ວ່າຊັ້ນ. ແລ້ວເຮົາພັດຢ້ານເດ້ ເຮົາຕົກເທື່ອໜຶ່ງແລ້ວເຮົາພັດຢ້ານ. ແມ່ນໆ. ບາດນີ້ແລ້ວກໍສັງກະສີ ບາດນີ້ນັອດກໍຍັງບໍ່ໄດ້ຍິງບາດນີ້. ຄັນຊິເຮົາເຮັດເອງ ເຮົາບໍ່ມີເຄື່ອງມື. ອ້າວ ຍັງບໍ່ແລ້ວ ບັດຈ່າຍເງິນເພິ່ນເບິດເລີຍ. ຈ່າຍເບິດເລີຍເດ້. ບາດນີ້ລະຊິ ສຳຄັນເດ້ໂຕນີ້ກະເນາະ. ຊິໄປຫາເພິ່ນໃໝ່ວ່າ ມີແຕ່ຊິຊື້ນັອດມາໃຫ້ເພິ່ນຫັ້ນນະ. ຊື້ນັອດມາໃຫ້ເພິ່ນຂຶ້ນຍິງ ແລ້ວກໍຊິໃຫ້ເພິ່ນຢາ. ຖົງລະ 200 ນັອດຫະ ຖົງລະ 200 ບາດ. ໃຜດອກດິນເຊາະດິນຊາຍກໍຫຼາຍຢູ່ເດ້. ສອງລົດ. ສອງລົດ ເຮັດຫຍັງເດ້. ຊື້ມາຕອນມຸງຫຼັງຄາ. ຍັງງາມຢູ່ເນາະ ບໍ່ໄດ້ມີດິນຫຍັງປົນ. ຄືເວົ້າແຫຼະ ມັນກໍເຮັດພໍຢູ່ພໍສົນ. ບໍ່ເຮັດ ລໍຄວາມຫວັງ ຈັກຍາມໃດຫັ້ນນະ ເຮັດໄປ. ເອີ ຍັງດີເດ້ ສາວຝົນລາວກໍເຮັດໃຫ້ເນາະ. ເອີຍ ດີແລ້ວ ດີແລ້ວ ຕ່າງເບິ່ງຕ່າງແຍງກັນ ເຮັດຈັ່ງໃດ. ຈ້າງເພິ່ນໄລ່ເປັນແມັດເດ້. ໂອ້ ໄລ່ເປັນແມັດຢູ່ແຖວນີ້ນະ. ໄລ່ເປັນແມັດ. ໂອ້ ໂອ້ ຈ້າງແຖວນີ້ໄລ່ເປັນແມັດ. ບາດນີ້ເຮົາພັດບໍ່ມີເງິນເດ້ ເຮົາບໍ່ມີເງິນແລ້ວກໍໄດ້ຂໍເຫື່ອຂໍແຮງເພິ່ນ. ເອີ ຊິເຮັດໃຫ້. ເບິ່ງຜ້າຕັ້ງຜ້າອັນນັ້ນຫັ້ນ ນາງສົນໄດ້ເອົາໃຫ້ມາກັ້ງນະ. ບໍ່? ແມ່ນ. ແພຕັ້ງບໍ່? ແພຕັ້ງ ແພບັດ ຜ້າບັດນັ້ນເດ້. ເພິ່ນເອົາມາແຕ່ນຳຄົນໄທ ບ່ອນເພິ່ນໄປເຮັດວຽກຕະຫຼາດໂລກເດ້. ມາເພິ່ນວ່າ ເຈົ້າເຮືອນເຈົ້າຮົ່ວບໍ່? ເພິ່ນວ່າ ຮົ່ວວ່າ. ແລະເວລາຝົນຟ້າຝົນສາດກະເຂົ້າ ຂອງແນວອັນ ຝາແມ່ເຮ້ຍອັນເປັນປ່ອງວ່າ ມັນເຂົ້າມັນປຽກເບິດວ່າ. ເອົາມາແລ້ວກະແອ້ມ ແອ້ມສອງຂ້າງແລ້ວກະມຸງແດ່. ໄຄແນ່ແມ່ນບໍ່? ກະໄຄແນ່ ກະບໍ່ປຽກປານໃດ. ຫາກເຮົາຢ້ານສັງກະສີມັນຕິເລີກຫັ້ນນະ. ດັງ ມັນກະດັງ. ແລ້ວເຮົາກໍເລີ່ມເຮັດມື້ນີ້ບໍ່ນີ້? ບໍ່ ຫຼາຍມື້ ສາມມື້ນີ້. ໂອ້ ສາມມື້ແລ້ວ. ເອົາ ລໍອີກຈັກສີ່ຫ້າມື້ກໍຫຸ້ມແລ້ວ. ວ່າວັນທິດນີ້ ຢາກໃຫ້ມັນທັນເທຄາ ເທພື້ນນະ. ວັນທິດນະ ບໍ່ໄດ້ຈ້າງດອກເທພື້ນນະ ຂໍເຫື່ອຂໍແຮງເຂົາເຈົ້າມາ ໃຫ້ເຂົາເຈົ້າຊ່ອຍ. ຈ້າງເຮົາກໍບໍ່ມີເງິນ ບໍ່ມີງົບເດ້. ມີແຕ່ຂໍ ເອີ ຂໍເຫື່ອຂໍແຮງໝູ່ ຖ້າວ່າໝູ່ອັນເຫັນດີ ໝູ່ກໍມາຊ່ອຍ ຄືເວົ້າຫັ້ນແຫຼະ. ບໍ່ ໝູ່ກໍວ່າ ເອີ ຄັນຊິເທມື້ໃດແຫຼະ ໃຫ້ໂທບອກເດີ. ເອີ ຜູ້ໃດກໍວ່າຊິມາຊ່ອຍ. ເຈົ້າກໍວ່າແນວນັ້ນແລ້ວ. ດີໆຊະ ມີຄົນມີນ້ຳໃຈຊ່ອຍກັນ. ກໍມີແຕ່ເຮົານະຫາຂອງກິນໃຫ້ເຂົາເຈົ້າກິນ. ຫາຂອງກິນ ໜຶ້ງເຂົ້າໜຶ້ງນ້ຳ ລ້ຽງເຂົາເນາະ. ລ້ຽງ. ເອີ. ເພາະວ່າເຮົາກໍບໍ່ມີເງິນ ຄຳຊິຈ້າງກໍຈ້າງ ເທພື້ນກໍມື້ໜຶ່ງ 200,000 ພຸ້ນນະ 250,000 ພຸ້ນນະ. ໄດ້ເປັນມື້ເນາະ. ແມ່ນ ໄດ້ເປັນມື້. ຜູ້ໜຶ່ງ 250,000 ພຸ້ນ. ເຮົາກໍບໍ່ມີເງິນ. ມີແຕ່ຂໍເຫື່ອຂໍແຮງໝູ່ມາຊ່ອຍແຫຼະ. ຫາຂອງກິນໃຫ້ກິນເອົາ. ມີຫຍັງກໍກິນໄປ ເຮັດແນວໃດ? ຕັ້ງແຕ່ພຸ້ນລະ ຂ້ອຍກໍຕັ້ງແຕ່ຜົວເຈົ້າແນະນຳພຸ້ນແຫຼະ ກໍບໍ່ໄດ້ມາ ໄດ້ມາເທື່ອນີ້ກໍແວະເບິ່ງລາວກ່ອນວ່າ ຣີວິວເບິ່ງເຮືອນເບິ່ງຊານກ່ອນວ່າ ກໍເລີຍວ່າພໍດີມາພໍ້ທາງສາວຝົນເຮັດພໍດີເນາະ. ເອົາ ດີໃຈນຳ. ວົງກົບຂອງເອື້ອຍນີ້ກະ ເຂົາເຈົ້າເອົາໃຫ້. ບໍ່ໄດ້ຊື້ດອກ. ບໍ່? ໂອ້ຍ ດີແລ້ວຊັ້ນເນາະ. ສາມວົງເຂົາເຈົ້າເອົາໃຫ້ ເຂົາເຈົ້າຊ່ອຍນັ້ນ. ສາມວົງ ກໍງາມຢູ່ເດ້ນີ້. ງາມຢູ່. ໂອ້ ແລ້ວບັດນີ້ອັນຊື້ນັ້ນມີແຕ່ສອງວົງນີ້. ຕູ້ກໍມີແຕ່ສາມບານນີ້ແຫຼະ. ບານປະຕູປ່ອງອຽມນີ້ຍັງບໍ່ມີເງິນ ຍັງບໍ່ໄດ້ຊື້. ຕູ້ປ່ອງຢ້ຽມຍັງບໍ່ມີເນາະ ອັດເນາະ. ບໍ່ມີອັດ. ຖ້າບໍ່ມີໂຕນີ້ກໍຢາກລະວັງລະເວຢູ່ໃດ ໄປນີ້ມາຫັ້ນເນາະ ຂອງສຳຄັນກໍບໍ່ຢາກເອົາໄວ້ ຄືເວົ້າແຫຼະ. ເອົາ ຈັ່ງໃດມັນກະຄ່ອຍເປັນຄ່ອຍໄປ ຄືວ່າຫັ້ນແຫຼະ. ຈັ່ງໃດຖ້າວ່າມີຜູ້ຫຼັກຜູ້ໃຫຍ່ຊ່ອຍຊູອຸປະຖຳເຂົ້າມາ ມັນກະຄືວ່າແຫຼະ ເຮົາກໍເບົາໄປອີກເນາະ ອີງຕາມຄືເຈົ້າເວົ້າຫັ້ນແຫຼະ ອີງຕາມເພິ່ນຊ່ອຍ. ນັ້ນແຫຼະ ເພິ່ນກະວ່າ ຄັນຜູ້ໃຫຍ່ໃຈດີຢາກເຂົ້າຊ່ອຍທາງໃດກະໃຫ້ເຂົ້າ ເພິ່ນກະວ່າ ໂທຖາມຕຸສິດນັ້ນ ກະເຂົ້າໄດ້ ເພິ່ນວ່າ ບໍ່ໄດ້ວ່າຫຍັງ. ແຕ່ທາງຂ້ອຍລະວ່າ ບໍ່ ອັນນ່າບໍ່ ຂ້ອຍຖາມເພິ່ນ. ບໍ່ຂັດຂ້ອງຫຍັງບໍ່ ຈັ່ງຊີ້ບໍ່? ຂັດຂ້ອງຫຍັງບໍ່ ຖາມເພິ່ນຫັ້ນນະ ເພິ່ນກະວ່າ ບໍ່ ບໍ່ໄດ້ຂັດຂ້ອງຫຍັງ ເພິ່ນວ່າ. ໃຜຢາກເຂົ້າຊ່ອຍກໍເຂົ້າໄດ້ ເພິ່ນວ່າ ບໍ່ວ່າຫຍັງ ເພິ່ນວ່າ. ກໍອີງຕາມ ຄືວ່າ ນະ ເຂົ້າຊ່ອຍກໍດີຄືກັນ ເພິ່ນວ່າ. ໂທຖາມເພິ່ນແລ້ວ ເພາະວ່າທາງອັນນີ້ເພິ່ນກໍບໍ່ມີງົບເດ້. ຈັກແນວໃດ ເພິ່ນກໍວ່າພີ່ນ້ອງເພິ່ນກໍເຈັບກະໂຊ ເພິ່ນວ່າ. ຫຼາຍບ່ອນຫຼາຍທີ່ສົ່ງເງິນເນາະ. ເພິ່ນກໍຊ່ອຍຫຼາຍບ່ອນ. ເພິ່ນຊິຊ່ອຍແຕ່ເຮົາ ຄັນເອື້ອຍນ້ອງເພິ່ນເດ້ ເຈັບເປັນຢູ່ ເພິ່ນກໍຊ່ອຍທັງເອື້ອຍນ້ອງເພິ່ນແດ່. ແມ່ນ ແຕ່ກີ້ເພິ່ນກໍວ່າຢາກໃຫ້ແລ້ວໄວໆຫັ້ນແຫຼະ ເຮັດຈັ່ງໃດ ມັນພັດ ບໍ່ຄືຄວາມຄິດເຮົາເນາະ. ຄວາມຄິດຊະ ບໍ່ຄືຄວາມຄິດ ບໍ່ຄືຄວາມຫວັງ ເຂົາວ່າແນວ. ຈັ່ງໃດເຮົາກໍມີເທື່ອໆ ມີທາງຜູ້ຫຼັກຜູ້ໃຫຍ່ມາກໍຊິໄດ້ເຂົ້າມາຫາຢູ່ດອກເນາະ. ໂດຍ. ຖ້າເພິ່ນມອງເຫັນຄືວ່າແຫຼະ ຢາກຊ່ວຍຢາກຊູອຸປະຖຳເຂົ້າມາ ກໍສາທຸສາການດີໃຈນຳທາງເຮົາກໍໄດ້. ຢາກຂໍຄວາມຊ່ວຍເຫຼືອເນາະ ໃຜຢາກຊ່ອຍກໍເຂົ້າຊ່ອຍຫັ້ນນະ. ເພາະວ່າທາງເຮົາກໍບໍ່ມີ. ເຮົາກໍທຸກຍາກ ເຮັດແນວໃດ ຄັນໄປຫາກະພໍໄດ້ຊື້ແຕ່ເຂົ້າກັບຂອງກິນໃຫ້ລູກກິນນີ້ແຫຼະ. ເຮັດແນວໃດຊະ ໄປລົງເຂົ້າກັບພວກນຳພໍ່ຕູ້ສິດກະ. ໂອ້ ໄປທຸກເທື່ອບໍ່? ໄປນຳລາວ? ໄປ ມື້ອື່ນນີ້ກໍໄປ. ພໍໄດ້ແຕ່ຊື້ກິນ. ລະໂທເອົາບໍ່? ລະໂທເອົາ. ກະສອງສາມໂຕນເພິ່ນກໍໃຫ້ເທື່ອລະແສນ. ໂອ້ ບາງເທື່ອສາມໂຕນເພິ່ນກໍໃຫ້ 120,000 ອີງຕາມເພິ່ນຢາກໃຫ້. ບາງເທື່ອໂຕນປາຍເພິ່ນກໍໃຫ້ຊະ 70-80 ແນວນີ້ນະ. ໂຕນໜຶ່ງ 20 ສອບບໍ່? ໂຕນໜຶ່ງ 20 ສອບ. ໂອ້ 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 ບາງເທື່ອກໍສາມໂຕນມາລົງບາດດຽວ ສາມໂຕນ ກໍເພິ່ນແບກຜູ້ດຽວ ເພາະວ່າຄັນໃຫ້ໝູ່ໄປແບກນຳ ມັນບໍ່ພໍກິນເດ້ຊະ. ໃສ່ນ້ຳມັນກໍ 30 ພັນ ກໍເຫຼືອເທົ່າໃດ ເຫຼືອ 70 ພັນກີບ. ກໍຄືເວົ້າຫັ້ນແຫຼະ ມາຊື້ເຂົ້າຊື້ຂອງກິນແລ້ວກໍເບິດແຫຼະ. ເສຍມາ ເງິນຄຳກຳແກ້ວເນາະ ໃຊ້ຈ່າຍມັນຫຼາຍບ່ອນຫຼາຍທີ່ຄືວ່ານະ ຫຼາຍສິ່ງຫຼາຍຢ່າງ ຊື້ແນວໜຶ່ງ ບັດວິດແນວໜຶ່ງ. ລູກກໍໄດ້ໄປເຮັດວຽກກະເງິນເດືອນນຳ 2-3 ລ້ານເນາະ. ຈັບໜ້າບິດຫຼັງລູກກໍໄດ້. ດາວລົດເດ້ ຈ່າຍຄ່າ ລົດຈັກບໍ່? ແມ່ນ ລົດຈັກຫັ້ນແຫຼະ ຄັນບໍ່ເອົາລົດຈັກກໍບໍ່ມີລົດພາໄປເຮັດວຽກນະ. ບໍ່ມີແນວພາໄປ ກໍດາວເອົາ ຈຳເປັນເນາະ ຈຳເປັນດາວ. ກໍຖອກເດືອນໜຶ່ງ 1.7 ລ້ານ 1,700,000. ຖືວ່າຖືກຢູ່ໄດ໋ 1.7 ລ້ານນີ້ ຈັກປີແລ້ວ? ກະຍັງບໍ່ຫຼາຍ ຍັງປີດຽວ. ໄຄແລ້ວ ເບົາແລ້ວ ຍັງປີດຽວກໍຜິດແລ້ວ. ສູ້ໆ ເຮັດແນວໃດ? ມາໃສ່ນີ້ໂຕນີ້ເດ້ ໂຕຢືມເພິ່ນ 10 ລ້ານນີ້ເດ້ບັດນີ້. ເພິ່ນກໍຫັກເອົາເດືອນໜຶ່ງ 2 ລ້ານ. ມາເຮັດເຮືອນໃຫ້ແມ່ເນາະ. ເຮັດເຮືອນໃຫ້ແມ່ ເຮັດໃຫ້ສັນຕົ້ນແມ່. ແມ່ກໍພາລູກເພິ່ນ ຂອງລູກເພິ່ນກໍຢູ່ນີ້ເນາະ ຢູ່ນຳເຮົາ. ອີ່ຕົ້ນລູກ ອີ່ຕົ້ນແມ່. ເລີຍລົງທຶນຢືມຊະ. ນີ້ແຫຼະຊະ. ເສຍ ສ່ຳໃດກໍເສຍ ໃຊ້ສ່ຳໃດກໍໃຊ້. ກໍຍັງດີວ່າມີບ່ອນເອົາ ຄືເວົ້າຫັ້ນນະ ມັນກໍຈຳເປັນທຸກສິ່ງທຸກຢ່າງ ບໍ່ຕິໃຜດອກເລື່ອງນີ້ກໍໄດ້. ແຕ່ກີ້ກໍຢືມທຳອິດ ເພິ່ນກໍບໍ່ຢາກໃຫ້ດອກ. ເພິ່ນກໍຢ້ານເຮົາບໍ່ມີໃຊ້ເພິ່ນເດ້. ເພິ່ນກໍບໍ່ຢາກໃຫ້ເພິ່ນໃຫ້. ບາດນີ້ເພິ່ນມາເຫັນແລ້ວເພິ່ນກໍອີ່ຕົນບາດນີ້. ເພິ່ນມາເບິ່ງຜູກແຂນ. ມາເຫັນບໍ່? ມາເຫັນ. ຜູກແຂນພໍ່ກັບເດັກນ້ອຍນີ້ແຫຼະ. ຜູກແຂນເພິ່ນແລ້ວກໍພໍດີລາວເພິ່ນ ເພິ່ນກໍມາ. ມາ ເພິ່ນມາເຫັນ ເພິ່ນກໍອີ່ຕົນບາດນີ້. ເພິ່ນວ່າ ໂອ້ຍ ຢູ່ບໍ່ໄດ້ແລ້ວ ຫຽວເອີຍ ວ່າ. ພໍ່ກັບແມ່ນີ້ອີ່ຕົນໄດ໋ວ່າ. ຝົນຕົກມາລົມມານີ້. ເຖົ້າແກ່ຈີນບໍ່? ຮະ? ເຖົ້າແກ່ຈີນບໍ່? ບໍ່ ຄົນລາວ. ໂອ້ ຄົນລາວ. ມັນບໍ່ເປັນໄດ໋ວ່າ. ລົມມານີ້ເປີດໄປເບິດນີ້ ຕູບນີ້ວ່າຊັ້ນ. ນີ້ບາດທຳອິດຢືມລະເພິ່ນບໍ່ເຫັນເນາະ ເພິ່ນບໍ່ເຫັນເຮືອນຫັ້ນນະ ເພິ່ນກໍບໍ່ຢາກໃຫ້. ເພິ່ນກໍວ່າບໍ່ໄດ້ ເພິ່ນວ່າ. ບໍ່ໃຫ້. ບາດນີ້ເພິ່ນມາມື້ຜູກແຂນກໍເລີຍ ເພິ່ນເຫັນແລ້ວເພິ່ນກໍເລີຍວ່າ ເອົາ ເອື້ອຍຊິໃຫ້ ເອື້ອຍຊິໃຫ້ເຈົ້າ 10 ລ້ານ. ແລ້ວເອື້ອຍຊິຫັກເອົາເດືອນໜຶ່ງ 2 ລ້ານວ່າຊັ້ນ. ແລ້ວເຈົ້າຊິວ່າແນວໃດ? ຂ້ອຍນະອີ່ຕົນພໍ່ກັບແມ່ເຈົ້າວ່າຊັ້ນ. ແລ້ວໃຫ້ເຈົ້າເອົາມາເຮັດຊະ ແອ້ມເອົາຈັກສອງຫ້ອງພໍໄດ້ຢູ່. ວ່າເງິນ 10 ລ້ານນີ້ຊິບໍ່ພໍບໍ່ ເພິ່ນວ່າ. ບາດນີ້ລະ ລູກກໍເລີຍຈຳເປັນເອົາ. ເລີຍບອກພໍ່ກັບແມ່ວ່າ ແມ່ເອີຍ ວ່າ ເງິນເດືອນນັ້ນເບິດເດີວ່າ. ເຮົາຈ່າຍຄ່າໜີ້ແຕ່ລະເດືອນນັ້ນບໍ່ໄດ້ໄດ້ເງິນໃຫ້ເຈົ້າເດີວ່າ. ເຮັດແນວໃດ ເຮົາກໍຈ່າຍຄ່າລົດກໍຊິບໍ່ພໍອີກວ່າຊັ້ນຊະ. ລູກເວົ້າ ບໍ່ພໍກໍບໍ່ພໍແລ້ວ. ກໍດີເນາະ ກໍຍັງດີວ່າລູກເອົານຳຜູ້ໃຫຍ່ ເຖົ້າແກ່ ຊິຄອຍຫາກິນໄປນີ້ແຫຼະ ພໍ່ວ່າ. ກໍຍັງໄດ້ຢູ່. ຢູ່ນີ້ກໍເຮັດແນວມັນປຽກເປຍ ມັນຝົນມາມັນກໍບໍ່ມີບ່ອນຊົນບ່ອນຢູ່ວ່າ. ແມ່ນໆ. ທາງນອກແຮງບໍ່ໄດ້ນັ່ງຈັກດີ້. ຄັນຝົນຕົກເຂົ້າກ້ອນຢູ່ໃນພຸ້ນ. ບໍ່ໄດ້ຊົນຢູ່ໃນພຸ້ນ. ຢູ່ນອກມັນສາດກາຍເບິດ. ມັນຝົນຟ້າເນາະ. ຝົນຟ້າ. ເອົາ ຈັ່ງໃດຖ້າມີຂ່າວດີກໍຊິໄດ້ແວະວຽນມາຫາອີກເດີ. ໂດຍ. ຈັ່ງໃດຄລິບນີ້ກໍສະບາຍດີ. ຂອບໃຈຫຼາຍໆ. ໂດຍ ກັບປະກ່ອນບາດນີ້. ໂດຍ ພີ່ນ້ອງເອີຍເນາະ ກໍຖືວ່າທາງເພິ່ນກໍບໍ່ມີງົບ ພີ່ນ້ອງເອີຍ. ຈັ່ງໃດເນາະ ຊ່ວຍແຊ FC ເດີ ເບິດສູ່ຜູ້ສູ່ຄົນເນາະ. ຖ້າຜູ້ໃດຢາກຊ່ວຍຢາກສູ້ອຸປະຖຳທາງຄອບຄົວເພິ່ນເນາະ ພີ່ນ້ອງເນາະ ພໍໄດ້ຊົນໄດ້ຢູ່ ຖືວ່າພໍໄດ້ອາໄສ ພໍຊັ້ນຊະເນາະ. ຄົນເລັກນ້ອຍເນາະ ຕ່າງມີນ້ຳໃຈຊ່ວຍກັນ ພີ່ນ້ອງເອີຍ. ຈັ່ງໃດກໍກົດແຊກົດໄລຕໍ່ໆໄປ ພີ່ນ້ອງເອີຍ. ມື້ນີ້ກໍແວະວຽນເຂົ້າມາຢ້ຽມມາຢາມເພິ່ນເນາະ ກໍບັງເອີນເຫັນທາງສາວຝົນເພິ່ນກຳລັງກໍ່ບລັອກໃຫ້ ພີ່ນ້ອງເອີຍ ເນາະ. ເຮັດຈັ່ງໃດເພິ່ນກໍບໍ່ມີ ຄືເວົ້າຫັ້ນລະ ຫາມາກໍພໍແຕ່ໄດ້ກິນໄດ້ຢູ່ ພີ່ນ້ອງເອີຍ. ລ້ຽງປາກລ້ຽງທ້ອງແຕ່ລະມື້ກໍຍັງຊິບໍ່ລອດແລ້ວເນາະ. ພາສາຫຍັງເຮັດເຮືອນເຮັດຊານຄືວ່າແຫຼະ ອັນນີ້ກໍແຕ່ເລີ່ມຕົ້ນກໍເປັນທາງຜູ້ຫຼັກຜູ້ໃຫຍ່ເນາະ ມາສ້າງໃຫ້ເພິ່ນ ແຕ່ວ່າເພິ່ນກໍຄືເວົ້າຫັ້ນລະ ເວົ້າງ່າຍໆ ກໍເງິນຄຳກຳແກ້ວ ພີ່ນ້ອງເອີຍ ມັນບໍ່ທ່ວງບໍ່ເຖິງເນາະ ກໍເລີຍແບບຈາງຫາຍໄປ ພີ່ນ້ອງເອີຍ. ຈັ່ງໃດຄືວ່າລະ ຝາກທຸກຄົນເນາະ ກົດໄລກົດແຊຕໍ່ໆ ພີ່ນ້ອງເອີຍ. ສຳລັບຄລິບນີ້ກໍຄືວ່າຫັ້ນແຫຼະ ທາງສາວນວນກໍຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.